ອີເມຂອງເຈົ້າມັນໄປໃສ? ຂ້ອຍຢາກຮູ້ດຽວນີ້ນະ. ອີເມຂອງເຈົ້າມັນຢູ່ໃສ? ແຕ່ກີ້ນີ້ເວົ້າງົວຫົວມ່ວນອ່ອນໂຍນ ແລະ ດຽວນີ້ຄືແກ່ງຄືກ້າວຮ້າວແທ້. ຊຸມເຈົ້າໄປເວົ້າກັນເອງ. ໂຮງໝໍແມ່ນໃຜ? ແມ່ນໃຜຈ່າຍຄ່າໂຮງໝໍໃຫ້ມຶງ? ບໍ່ມີເຂົ້າກິນແມ່ນໃຜ? ກໍບໍ່ແມ່ນກູນີ້ຫວາສົ່ງໃຫ້? ເງິນຄຳບໍ່ມີຈ່າຍແມ່ນໃຜສົ່ງໃຫ້? ກູຮັກມຶງຄືລູກນີ້ ລູກກູກໍມີ. ຂໍໂທດນຳເດີ ອັນພໍ່ບ້ານຢູ່ຫັ້ນນະ ມັນມຶນແຮງ ມັນມຶນສະຄົນຄົນນີ້ນີ້ນະ. ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຈ່າຍໄປລ້ຽງມຶງນະ ມຶງຍັງເຮັດໃຫ້ເພິ່ນເສຍໃຈ. ຂ້ອຍບໍ່ຢາກໄດ້ຍິນ. ກູລົມໝົດທຸກຄົນແລ້ວ ອັນພໍ່ແມ່ ໄປແລ້ວ ແລ້ວ ບໍ່ເຊັນກໍບໍ່ເປັນຫຍັງ. ແບບວ່າຄືນາງເມເນາະ ມັນເປັນຄົນຜູ້ນ້ອຍ ແລ້ວກໍບໍ່ຮູ້ຈັກຫຍັງແດ່ ຄວາມເວົ້າກໍບໍ່ເຖິງການແດ່ ພັດນາງບຸນພັດຢາກຈຸກຈິກຈຸກຈິກຫັ້ນນະ ແລ້ວມັນຢາກຮ້າຍ ແລ້ວເວົ້າໄປຊັ້ນ ເວົ້າຊື່ໆໄປນັ້ນນະ ວ່າຊັ້ນຊະ. ຄັນເມື່ອເວລານັ້ນຫັ້ນ ເລື່ອງ ຮູ້ສຶກເລີຍ ເລື່ອງເຮັດບົດບັນທຶກນີ້ເຮັດ ບໍ່ເຮັດບໍ່ເຊັນ ແຕ່ວ່າເລື່ອງຂາຍດິນຂາຍເຮືອນນີ້ມັນເປັນໄປບໍ່ໄດ້ແທ້ໆ ຂາຍບໍ່ໄດ້ແທ້ ເພາະວ່າໃບອັນນັ້ນຢູ່ນຳພໍ່ແມ່ເດ້ ໃບອັນນັ້ນນະ. ບັດນີ້ກ່ອນຈະຂາຍເຮືອນເນາະ ມັນໄດ້ຜ່ານຈຸ ຜ່ານໜ່ວຍ ຜ່ານບ້ານ ມັນຈັ່ງໄດ້ຂາຍ ໄດ້ຜ່ານພໍ່ແມ່ ພໍ່ແມ່ອະນຸຍາດວ່າເຊັນນຳອີກ ຈັ່ງໄດ້ຂາຍ ຄັນບໍ່ ບໍ່ໄດ້ຂາຍ. ແຕ່ເມື່ອເວລາເປັນອັນນັ້ນເນາະ ຈຸດອ່ອນຂອງນາງເມນີ້ກະມີຢູ່ ກະຄືແນວທາງ ອັນນ່າ ຍາແມ່ຍາທ່ານເພິ່ນເວົ້າຫັ້ນແລ້ວ ຖືກເບິດທຸກສິ່ງທຸກຢ່າງ ບໍ່ໄດ້ຕິ ບໍ່ໄດ້ຕິ ແມ່ນແຕ່ວ່າເງິນກີບໜຶ່ງທາງນີ້ກໍບໍ່ມີຈັກບາດຈັກສະຕາງ ເງິນທາງ FC ທາງຜູ້ໃຫຍ່ເພິ່ນຊ່ວຍເບິດ ອັນນີ້ນີ້ນະ ອັນນີ້ກໍຂໍຮັກແພງນັບຖື ຂໍອາຍຸໝັ້ນຍືນ ອັນນີ້ນີ້ນະ. ແຕ່ເລື່ອງເຮັດບົດບັນທຶກນີ້ກໍບໍ່ປະຕິເສດ ແຕ່ວ່າຢາກໃຫ້ເຮັດສອງໃບ ໃບໜຶ່ງຂອງນາງເມເຊັນ ບໍ່ຂາຍດິນເນາະ ຖ້າຂາຍດິນທາງໜ້ານີ້ໃຫ້ FC ພິຈາລະນາເນາະ ບົດບັນທຶກອັນທີໜຶ່ງ ບົດບັນທຶກອັນທີສອງ ແລ້ວແມ່ນວ່າ ບໍ່ໃຫ້ນາງບຸນນີ້ມາເວົ້າຈັ່ງຊັ້ນຈັ່ງຊີ້ອີກ ມາຕອບຄວາມຈັ່ງຊັ້ນຈັ່ງຊີ້ອີກ ບໍ່ໃຫ້ມາສ້າງກະແສວ່າຊັ້ນຊະ ບໍ່ໃຫ້ສ້າງກະແສ ແລ້ວຄັນເມື່ອ ເອົາຟັງເພິ່ນເວົ້າ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ ນ້ອງບຸດສະບາ ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ເປີດພາບມາກະຢູ່ເຮືອນຢູ່ຊານ ພີ່ນ້ອງເອີຍ ກະຢູ່ກັບນ້ອງບຸດສະບາຫັ້ນແຫຼະ ພີ່ນ້ອງເອີຍ. ບໍ່ທັນໄດ້ອອກໄປທາງໃດ ພີ່ນ້ອງເອີຍ ບໍ່ຮູ້ວ່າຊິໄປທາງໃດ ວ່າຊິໄປທາງໃດ ໄປຫາເຂດທາງໃດກໍບໍ່ຮູ້ ພີ່ນ້ອງເອີຍ. ແຕ່ວ່າບ່າວຊາຍກະມີເລື່ອງລາວໜຶ່ງແຫຼະ ພີ່ນ້ອງເອີຍ ກໍບໍ່ຢາກອອກມາເວົ້າດອກ ພີ່ນ້ອງເອີຍ ແຕ່ເຫັນ ເປັນດຣາມາແຮງ ເປັນດຣາມາແຮງທີ່ສຸດ ພີ່ນ້ອງເອີຍ ໃນຕອນນີ້ ເພາະວ່າບ່າວຊາຍກໍຕ້ອງໄດ້ອອກມາເວົ້າຫັ້ນແຫຼະ ພີ່ນ້ອງເອີຍ ເພາະວ່າມັນເປັນທາງທີມງານສາຍບຸນ ລາວກາງ ລາວກາງເພິ່ນໄດ້ເອົາລົງໄປ ພີ່ນ້ອງເອີຍ ກໍໜ້າສະຫຍອງ ສະຫຍອງ ພີ່ນ້ອງເອີຍ ສະຫຍອງຂວັນ ສະຫຍອງຂວັນ ນັ້ນກໍຄືທາງ ກໍເລີຍວ່າ ເຮົາວ່າເປັນສິດຜູ້ໃຫຍ່ ເຮົາໃຫ້ເພິ່ນເວົ້າເດີ ບັດນີ້ເດີ ຟັງເອົາເດີ ທາງພໍ່ບ້ານເພິ່ນກໍຢູ່ນີ້ແຫຼະ. ອັນນີ້ບໍ່ກ່ຽວກັນເດີ ອັນນີ້ມັນສິດຂອງຜູ້ໃຫຍ່. ບັດນີ້ຜູ້ໃຫຍ່ນີ້ເຫັນນ້ອງເມທີ່ໂພສລົງຢູ່ໃນເຟສບຸກວ່າຊິຂາຍບ້ານ. ບັດນີ້ເພາະວ່າຜູ້ໃຫຍ່ເພິ່ນຊື້ດິນໃຫ້ນີ້ນະ ຊື້ດິນປຸກເຮືອນປຸກຊານໃຫ້ນີ້ນະ ເພາະວ່າເຈົ້າເປັນຄົນຈົນ ເຈົ້າບໍ່ມີທີ່ເພິ່ງພາອາໄສ ຜູ້ໃຫຍ່ເພິ່ນຈັ່ງເຮັດໃຫ້ ເຮັດໃຫ້ລະຫັ້ນນະ ລະເປັນຫຍັງພວກເຈົ້າຈັ່ງຊິໄປຂາຍ ໄປຂາຍເພື່ອຫຍັງ? ຂ້ອຍກໍຢາກຮູ້ແລ້ວນີ້ ດຽວນີ້ຜູ້ໃຫຍ່ບໍ່ຍອມ ທຸກຄົນບໍ່ມີໃຜຍອມຈັກຄົນ. ຊື້ດິນແມ່ຂ້ອຍ ປູກເຮືອນປູກຊານນີ້ແມ່ຂ້ອຍ ນ້ອງຊາຍຂ້ອຍ ລະແມ່ນຂ້ອຍຮ່ວມກັນຢູ່ຫັ້ນ ລະເປັນຫຍັງພວກເຈົ້າຈັ່ງຄື ຄັນຊິເວົ້າໄປລະພວກເຈົ້າເປັນຄົນຫຼອກລວງ ພວກເຈົ້າສະແດງເອົາວ່າ ໄດ້ທີ່ດິນ ໄດ້ເຮືອນ ໄດ້ຊານ ລະພວກເຈົ້າຊິເອົາໄປຂາຍ ໄດ້ເງິນມາຄອບຄອງຂອງພວກເຈົ້າ ແມ່ນບໍ່? ພວກເຈົ້າເຮັດຈັ່ງຊີ້ມັນບໍ່ຖືກ ພວກຂ້ອຍນີ້ບໍ່ໄດ້ດີໃຈແລ້ວ ສຳລັບພວກເຈົ້າເຮັດແບບນີ້ນະ ພວກເຈົ້າ ອັນນີ້ເຮົາຫຼອກລວງໃນໃສອັນນີ້ນະ? ຕອນຊຸມເຈົ້າມາຖ່າຍຄລິບຕັ້ງແຕ່ທີແລກ ລາວວ່າລາວຫຼອກລວງນຳໃສ ລາວວ່າ ເພິ່ນເຫັນຄລິບທີ່ເຈົ້າເວົ້າຫັ້ນເດ້ ເຈົ້າວ່າເຈົ້າບໍ່ໄດ້ໃຫ້ມາຖ່າຍ ທຸກຂ້ອຍມາຖ່າຍເອງ ມັນກໍຄືເວົ້າຜູ້ໃຫຍ່ເພິ່ນວ່າ ເຈົ້າບໍ່ໄດ້ຂໍໃຫ້ເພິ່ນຊ່ອຍແຫຼະ ພິ່ນມາຊ່ອຍເອງ ມັນກໍແມ່ນ. ຄັນເຈົ້າປະຕິເສດແຕ່ແລກກະ ເພິ່ນກໍອາດຊິບໍ່ໄດ້ເສຍເງິນ. ພວກຂ້ອຍກໍບໍ່ຊື້ ຄັນເຈົ້າປະຕິເສດແຕ່ແລກວ່າ ແມ່ບຸນເອີຍ ເຈົ້າບໍ່ຕ້ອງມາຊ່ອຍຂ້ອຍເດີ ຂ້ອຍເຫັນຕອນເຈົ້າເກັບກະປ໋ອງມານະ ເຈົ້າເມື່ອຍອ່ອນລ້າອ່ອນແຮງຫຼາຍ ຂ້ອຍອີ່ຕົນເຈົ້າ. ເມື່ອຂ້ອຍອີ່ຕົນເຈົ້າແລ້ວ ຂ້ອຍກໍຮວບຮວມກັນໄປວ່າ ຜູ້ໃດເຫັນກໍອີ່ຕົນ ຈັ່ງໄປຊື້ດິນໃຫ້. ເຈົ້າບໍ່ຮັບ ເຈົ້າປະຕິເສດແຕ່ທີແລກແລ້ວຫັ້ນນະ ພວກຂ້ອຍກໍບໍ່ໄດ້ເສຍເງິນ. ເງິນນີ້ມັນຫາບໍ່ໄດ້ງ່າຍໆໃດ໋. ແລ້ວເປັນຫຍັງເຈົ້າຄືມາດູຖູກຜູ້ໃຫຍ່? ບໍ່ໄດ້ດູຖູກ. ແມ່ນ ເຈົ້າບໍ່ໄດ້ຂໍຮ້ອງ ແມ່ນ ແມ່ນຄວາມເຈົ້າ ຖືກຄວາມເຈົ້າ ອັນນີ້ນະ ເຈົ້າບໍ່ໄດ້ຂໍຮ້ອງ ແຕ່ວ່າພວກຂ້ອຍມີໃຈເມດຕາສົງສານເຈົ້າ. ບໍ່ແມ່ນວ່າພວກຂ້ອຍບໍ່ມີໃຈເມດຕາໃດ໋. ແລ້ວພວກເຈົ້າຢູ່ໃນສະໝອງພວກເຈົ້າມັນຄິດວ່າຫຼອກລວງ ເອົາເງິນຜູ້ໃຫຍ່ ອັນນີ້ຄືເຈົ້າຄິດເອງເດີ. ຂາຍໃສ່ອັນ ໄປໃສ່ອັນ ໃຫ້ຕົວເອງ ມັນບໍ່ຖືກແບບນັ້ນ. ຖ້າເຈົ້າບໍ່ມັກຢູ່ແລ້ວກໍຄື ເຈົ້າກໍໃຫ້ຄົນທີ່ວ່າຕ້ອງການ. ຄົນທຸກຫຼາຍຢູ່ປະເທດລາວ ບໍ່ແມ່ນມີແຕ່ເຈົ້າຄົນດຽວ. ເຈົ້າເຮັດແບບນີ້ຫັ້ນ ຄົນທົ່ວໂລກນະ ບໍ່ມີໃຜມັກເຈົ້າດອກ. ເຈົ້າເປັນເດັກນ້ອຍທີ່ວ່າກ້າວຮ້າວ. ຂ້ອຍເບິ່ງຄລິບເຈົ້າຫັ້ນນະ ບໍ່ມີຄວາມທີ່ວ່າເມດຕາຜູ້ໃດອີກລະເຈົ້າຫັ້ນນະ. ເຈົ້າເຫັນແກ່ໂຕ ເຈົ້າເວົ້າໃສ່ແຕ່ເຈົ້າເອງ. ເຈົ້ານີ້ ເຈົ້າບໍ່ໄດ້ຄິດຫຍັງເລີຍ. ອັນນີ້ມາເວົ້າ ຫຼືມາຊ້ຳເຕີມ. ໂອ້ ຂ້ອຍດີໃຈ ຂ້ອຍພູມໃຈ. ແລ້ວເຈົ້າບໍ່ຄວນເຮັດແບບນັ້ນ. ຄວາມໝາຍຂອງເພິ່ນ ເພິ່ນເວົ້າຕັ້ງແຕ່ເລີ່ມທີ່ມາຊ່ວຍເຈົ້າ ແລະເພິ່ນເຫັນຄລິບເຈົ້າ ແລະເພິ່ນເວົ້າ ເພິ່ນບໍ່ພໍໃຈສິ່ງທີ່ເຈົ້າເວົ້າອອກໄປ ເພາະວ່າເພິ່ນຊ່ວຍເຈົ້າແລ້ວ. ເວົ້າອອກໄປກະທີແລກແຫຼະ ເຈົ້າລົງຄລິບເຮັດຫຍັງຊະ? ເພາະວ່າຄົນມັນດ່າເຮົາ ເຮົາກໍບໍ່ມັກຄືກັນ. ຂະໜາດເຂົາດ່າເຈົ້າ ເຈົ້າຍັງບໍ່ມັກ. ຄັນລົງໄປ ຄັນເຈົ້າບໍ່ຂາຍ ເຈົ້າກໍ ໂອ້ຍ ແມ່ບຸນເອີຍ ເຮົາລົງຫຼິ້ນຊື່ໆໃດ໋. ຄັນເຈົ້າເປັນຄົນທີ່ວ່າມັນມີ ຕ່າງຄົນຕ່າງຕອບກັນ. ເຈົ້າກໍຕ້ອງວ່າ ເຈົ້າກໍ ເຮົາເວົ້າຫຼິ້ນຊື່ໆ ແມ່ບຸນ ເຮົາໂພສຊື່ໆໄດ໋ ເຮົາບໍ່ໄດ້ຂາຍ. ຄັນເດັກນ້ອຍຍັງມີຈິດສຳນຶກຫັ້ນນະ. ບັດນີ້ເຈົ້າກໍອອກມາຕອບ ເຈົ້າບໍ່ແມ່ນວ່ານັ້ນໃດ໋ ບາດນີ້ເຈົ້າອອກມາເວົ້າໃນຄລິບຂອງເຈົ້າ. ບັດນີ້ຄັນເຈົ້າຄິດວ່າ ອຸ້ຍ ເຮົາໂພສຊື່ໆ ແມ່ບຸນ ຂ້ອຍກໍມາ ໂອ້ຍ ນ້ອງເມລາວໂພສຊື່ໆ ຂ້ອຍກໍມາເວົ້າຈັ່ງຊີ້. ໃນເມື່ອເຈົ້າອອກມາໂຕ້ຕອບເອງເຈົ້າ ຂ້ອຍກໍແຄ່ມາຖາມຊື່ໆ. ເພາະວ່າເຈົ້າລົງຄລິບສອງສາມ ຂ້ອຍກໍບໍ່ໄດ້ວ່າດອກ ຂ້ອຍກໍບໍ່ໄດ້ວ່າຫຍັງດອກ. ຢາກຕອບກໍຕອບ ຕອບແນ່ ຕອບໃຫ້ມັນຖືກ. ແລ້ວເຈົ້າກໍເວົ້າໄປວ່າບໍ່ໄດ້ຕ້ອງການທີ່ວ່າໃຫ້ມາຊ່ອຍມາຫຍັງກັບຜູ້ໃຫຍ່ເພິ່ນເຫັນແລ້ວກະ ບັດນີ້ທີ່ມາເວົ້ານີ້ກໍຄືຫຍັງ ຄືຂ້ອຍຖາມຫັ້ນແຫຼະ ເລື່ອງອັນລາວນີ້ ລາວຊິບໍ່ຂາຍ ເອື້ອຍລາວເວົ້ານະ ລາວຊິຢູ່ ແຕ່ວ່າຊິລົງບົດບັນທຶກເພິ່ນ ເພິ່ນວ່າເປັນນຳເຮົານີ້ມາວຸ່ນວາຍຢາກລົງນະ. ບໍ່ກ່ຽວກັນ ລົງບົດບັນທຶກໄວ້ ບໍ່ໃຫ້ຂາຍດິນຕອນນີ້ ເຮືອນໂຕນີ້ບໍ່ໃຫ້ຂາຍ. ບໍ່ເວົ້າຫຼາຍ ບໍ່ເວົ້າຫຼາຍ ມາເຊັນ. ເຈົ້າບໍ່ມີເງິນ ເຈົ້າບໍ່ມີເງິນແມ້ແຕ່ເຊັນດຽວ ມີແຕ່ເງິນຜູ້ໃຫຍ່ເບິດ. ຂ້ອຍໃຫ້ເຈົ້າຢູ່ ຄືຈົບ ເຮັດບົດບັນທຶກໄວ້ ເຈົ້າບໍ່ຢູ່ກໍຄືເຈົ້າໜີ ໃຫ້ຄົນອື່ນມາຢູ່ ແຄ່ນັ້ນ. ຂ້ອຍບໍ່ໄດ້ຕ້ອງການຫຍັງ ແລ້ວຂ້ອຍກໍບໍ່ໄດ້ເສຍດາຍດອກວ່າ ອັນຜ່ານໄປແລ້ວຫັ້ນ ຍັງຊິມາເວົ້າຫຍັງອີກ. ຂ້ອຍບໍ່ໄດ້ເວົ້າຫຍັງ ຂ້ອຍຂໍພຽງແຕ່ວ່າເຈົ້າຢູ່ດີໆ ຈົນຊົ່ວລູກຊົ່ວຫຼານເຈົ້າຢູ່ໄດ້ ບໍ່ໃຫ້ຂາຍ. ເຈົ້າເຂົ້າໃຈບໍ່? ການຊ່ວຍເຫຼືອມັນຊິເຮັດແບບນີ້ເບິດທຸກຄົນ ແຕ່ວ່າມັນຄິດຢາກຂາຍ ຢູ່ໃນສະໝອງມັນຄິດຢາກຂາຍ. ເຈົ້າປະຕິເສດແຕ່ທີແລກ ແລ້ວຂ້ອຍກໍບໍ່ໄດ້ເສຍເງິນຊື້ໃຫ້ເຈົ້າ ແລ້ວຂ້ອຍກໍບໍ່ສົງສານອີກ. ຊິສົງສານໄປເພື່ອຫຍັງ? ເພາະວ່າເຈົ້າບໍ່ໄດ້ຕ້ອງການເດ້. ເຈົ້າເວົ້າຢູ່ໃນຄລິບ ເຈົ້າກໍບໍ່ໄດ້ຕ້ອງການຢູ່ໃນອັນ ບໍ່ຢາກຢູ່ໃນໂພນສິມ. ແລ້ວມັນເປັນຫຍັງ? ບ້ານໂພນສິມມັນເປັນຫຍັງ? ມັນຢູ່ຂຶ້ນກັບໂຕເຈົ້າຫັ້ນ. ມັນກໍບໍ່ໄດ້ເປັນຫຍັງ. ເຈົ້າຢູ່ໃສມັນກໍດີຄືກັນ. ເພາະວ່າສະນັ້ນ ອີ່ແມ່ຂອງເຈົ້າມັນໄປໃສ? ຂ້ອຍຢາກຮູ້ດຽວນີ້ນະ. ອີ່ແມ່ຂອງເຈົ້າມັນຢູ່ໃສ? ແຕ່ກີ້ນີ້ເວົ້າງົວຫົວມ່ວນອ່ອນໂຍນ ແລະດຽວນີ້ຄືເກັ່ງຄືກ້າວຮ້າວແທ້. ຊຸມເຈົ້າໄປເວົ້າກັນເອງ. ໂຮງໝໍແມ່ນໃຜ? ແມ່ນໃຜ ອັນ ຈ່າຍຄ່າໂຮງໝໍໃຫ້ມຶງ? ບໍ່ມີເຂົ້າກິນແມ່ນໃຜ? ກໍບໍ່ແມ່ນກູນີ້ຫວາສົ່ງໃຫ້? ເງິນຄຳບໍ່ມີຈ່າຍແມ່ນໃຜສົ່ງໃຫ້? ກູຮັບມຶງຄືລູກນີ້ ລູກກູກໍມີ. ຂໍໂທດນຳເດີ ອັນພໍ່ບ້ານຢູ່ຫັ້ນນະ ມັນມຶນແຮງ ມັນມຶນສະກົດຄົນນີ້ນີ້ນະ ຢາກຮ້າຍມາໄດ້ຫຼາຍມື້ແລ້ວ. ເຫັນຕັ້ງແຕ່ມັນໂພສລົງຂາຍເຮືອນພຸ້ນ ຢຽບຜູ້ໃຫຍ່ນີ້ ຢຽບສຸດໆເລີຍ. ແມ່ກູກໍເຖົ້າແລ້ວ ພໍ່ແມ່ກູເພິ່ນເຖົ້າແລ້ວ ເພິ່ນເອົາເງິນບຳນານເພິ່ນນະ ຈ່າຍໄປລ້ຽງມຶງນະ. ມຶງຍັງເຮັດໃຫ້ເພິ່ນເສຍໃຈ. ຂ້ອຍບໍ່ຢາກໄດ້ຍິນ. ກູລົມ ກູລົມໝົດທຸກຄົນແລ້ວ ອັນພໍ່ແມ່ ໄປລະ ແລ້ວ ບໍ່ເຊັນກໍບໍ່ເປັນຫຍັງ ເພິ່ນ ບໍ່ເຊັນກໍບໍ່ເປັນຫຍັງ. ອັນນີ້ທາງພໍ່ເຖົ້າແມ່ເຖົ້າເດ້ ຊິວ່າແນວໃດ? ຫຍັບມາແມ່ເຖົ້າ ຂໍເວົ້ານຳແດ່. ເພິ່ນຢາກເຊັນ ຜູ້ໃຫຍ່ເພິ່ນນີ້ໃຫ້ລົງບົດບັນທຶກ. ອັນນີ້ຄືລາວຍ່າງໜີຜູ້ ອັນນີ້ຂໍເວົ້າໜ້ອຍໜຶ່ງຕົງນີ້. ເວົ້ານຳເພິ່ນນີ້ ນັ່ງຢູ່ນີ້ແຫຼະ ພໍ່ເຖົ້ານັ່ງຢູ່ນີ້ ນີ້ນັ່ງໂຕະນີ້ ເວົ້ານຳເພິ່ນ. ສະບາຍ ເອົາ ສະບາຍດີ. ລາວລຸກໜີແລ້ວ ລາວລຸກໜີແລ້ວ. ອັນນີ້ຂ້ອຍເປັນພໍ່ ຂໍເວົ້ານຳອັນທາງຜູ້ໃຫຍ່ ແຕ່ວ່າຂ້ານ້ອຍເອງເນາະ ທີ່ເປັນພໍ່ນີ້ກະບໍ່ໄດ້ປະໝາດບຸນຫວັງ ໂອ້ຍ ສາທຸບຸນຄຸນ ແຕ່ເພິ່ນເບິ່ງແຍງ ເພິ່ນຊ່ວຍເຫຼືອ ຈົນຕັ້ງແຕ່ດິນວ່າຊັ້ນຊະ ຈົນຮອດຫຼັງຄາຈົນແລ້ວ ຈົນໄດ້ຢູ່ວ່າຊັ້ນຊະ ກະແມ່ນເງິນຜູ້ໃຫຍ່ເບິດ. ແລ້ວຊິມາຜິດແທ້ກັນໜ້ອຍໜຶ່ງແນວນີ້ນາ ທ່ານຜູ້ໃຫຍ່ເອີຍ ບໍ່ແມ່ນວ່ານັ້ນນີ້ ບໍ່ ຂ້ານ້ອຍວ່າແນວນີ້ ແບບວ່າຄືນາງເມເນາະ ມັນເປັນຄົນຜູ້ນ້ອຍ ແລ້ວກໍບໍ່ຮູ້ຈັກຫຍັງແດ່ ຄວາມເວົ້າກໍບໍ່ເຖິງການແດ່ ພັດນາງບຸນພັດຢາກຈຸກຈິກຈຸກຈິກຫັ້ນນາ ແລ້ວມັນຢາກຮ້າຍ ແລ້ວເວົ້າໄປຊັ້ນ ເວົ້າຊື່ໆໄປນັ້ນນາ ວ່າຊັ້ນຊະ. ຄັນເມື່ອເວລານັ້ນ ເລື່ອງເຮັດບົດບັນທຶກນີ້ເຮັດ ເວົ້າບໍ່ເຮັດບໍ່ເຊັນ ແຕ່ວ່າເລື່ອງຂາຍດິນຂາຍເຮືອນນີ້ມັນເປັນໄປບໍ່ໄດ້ແທ້ໆ ຂາຍບໍ່ໄດ້ແທ້ ເພາະວ່າໃບອັນນັ້ນຢູ່ນຳພໍ່ແມ່ເດ້ ໃບອັນນັ້ນນະ. ບັດນີ້ກ່ອນຈະຂາຍເຮືອນເນາະ ມັນໄດ້ຜ່ານຈຸ ຜ່ານໜ່ວຍ ຜ່ານບ້ານ ມັນຈັ່ງໄດ້ຂາຍ ໄດ້ຜ່ານພໍ່ແມ່ ພໍ່ແມ່ອະນຸຍາດວ່າເຊັນນຳອີກ ຈັ່ງໄດ້ຂາຍ ຄັນບໍ່ ບໍ່ໄດ້ຂາຍ. ແຕ່ເມື່ອເວລາເປັນອັນນັ້ນເນາະ ຈຸດອ່ອນຂອງນາງເມນີ້ກະມີຢູ່ ກະຄືແນວທາງ ອັນນ່າ ຍາແມ່ຍາທ່ານເພິ່ນເວົ້າຫັ້ນແລ້ວ ຖືກເບິດທຸກສິ່ງທຸກຢ່າງ ບໍ່ໄດ້ຕິ ບໍ່ໄດ້ຕິ ແມ່ນແຕ່ວ່າເງິນກີບໜຶ່ງທາງນີ້ກໍບໍ່ມີຈັກບາດຈັກສະຕາງ ເງິນທາງ FC ທາງຜູ້ໃຫຍ່ເພິ່ນຊ່ວຍເບິດ ອັນນີ້ນີ້ນະ ອັນນີ້ກໍຂໍຮັກແພງນັບຖື ຂໍອາຍຸໝັ້ນຍືນ ອັນນີ້ນີ້ນະ. ແຕ່ລະເຮັດບົດບັນທຶກນີ້ກໍບໍ່ປະຕິເສດ ແຕ່ວ່າຢາກໃຫ້ເຮັດສອງໃບ ໃບໜຶ່ງຂອງນາງເມເຊັນ ບໍ່ຂາຍດິນເນາະ ຖ້າຂາຍດິນທາງໜ້ານີ້ໃຫ້ FC ພິຈາລະນາເນາະ ບົດບັນທຶກອັນທີໜຶ່ງ ບົດບັນທຶກອັນທີສອງ ແລ້ວແມ່ນວ່າ ບໍ່ໃຫ້ນາງບຸນນີ້ມາເວົ້າຈັ່ງຊັ້ນຈັ່ງຊີ້ອີກ ມາຕອບຄວາມຈັ່ງຊັ້ນຈັ່ງຊີ້ອີກ ບໍ່ໃຫ້ມາສ້າງກະແສວ່າຊັ້ນຊະ ບໍ່ໃຫ້ສ້າງກະແສ ແລ້ວຄັນເມື່ອ ເອົາຟັງເພິ່ນເວົ້າ ແຕ່ນາງບຸນນະ ລາວບໍ່ໄດ້ ອັນ ລາວບໍ່ໄດ້ໄປປັ່ນປ່ວນຫຍັງ ພວກຂ້ອຍນີ້ເຫັນອີ່ເມນີ້ນະ ມັນລົງເຟສບຸກ ເຈົ້າຂາຍເຮືອນ 450,000 ຂ້ອຍນີ້ເປັນຄົນໂທໄປຫານາງບຸນ ບຸນໄປເບິ່ງດູ ມັນເວົ້າທີ່ວ່າມັນຊິຊື້ ຂາຍເຮືອນ ຟັງເພິ່ນເວົ້າ ເປັນຫຍັງຈັ່ງຊິຂາຍເຮືອນ ໃຫ້ໄປເບິ່ງໃຫ້ເອື້ອຍແດ່. ນາງບຸນນີ້ບໍ່ໄດ້ຢາກໄປດອກ ນາງບຸນບໍ່ໄດ້ປັ່ນປ່ວນ ເຈົ້າຢ່າເວົ້າຜິດເຈົ້າປະຕູ ເຈົ້າຟັງຂ້ອຍເດີ. ອີ່ເມນີ້ນະ ມັນລົງເຟສບຸກນີ້ນະ ມັນຊິເຫັນທົ່ວໂລກ ເຫັນເບິດທຸກຄົນ ຜູ້ໃຫຍ່ນີ້ເຫັນເບິດ ພວກຂ້ອຍນີ້ ຜູ້ໃຫຍ່ທີ່ວ່າຮ່ວມກັນເຮັດເຮືອນຫັ້ນນະ ຈະໂທຄອນແທັກກັນຕະຫຼອດ ລົມກັນຕະຫຼອດ. ບັດນີ້ຜູ້ໃດຊິເຮັດຈັ່ງໃດ ເວົ້າຈັ່ງໃດ ເຮັດຈັ່ງໃດ ຈັ່ງໃຫ້ນາງບຸນນີ້ເຂົ້າໄປ ເຂົ້າໄປແລ້ວນາງບຸນໂທຫາ ອີ່ເມນີ້ມັນ ພໍ່ຕູ້ແມ່ຕູ້ຢູ່ ຊຸມເພິ່ນເວົ້າວ່າເຮົານີ້ມາປັ່ນປ່ວນ ເຮົາມາປ່ວນຊ່ວງໃດ ທີ່ເຮົາມາຊ່ວງເຮັດເຮືອນກະ ເຮົາກະມາເບິ່ງຊ່າງເຮັດເຮືອນຫຼັງນີ້ຂຶ້ນມາ ຫຼັງຈາກເຮືອນແລ້ວ ເຮົາກະບໍ່ໄດ້ມາ ເຮົາກະຫາກະມາຄ່າຮັບປະກາດຄ່າເຮືອນນີ້ ຄັນວ່າເຮົາຜິດມາປັ່ນປ່ວນໃຫ້ເຮືອນຫຼັງນັ້ນຈົນແລ້ວນະ ເຮົາກະບໍ່ຮູ້ຊິເວົ້າ. ອັນນີ້ຂໍຊິເວົ້າເດີ ອັນນີ້ຂ້ອຍຂໍຮັກແພງ ແລະ ນັບຖືທາງທ່ານຜູ້ໃຫຍ່ຜູ້ທີ່ຕ່າງປະເທດເນາະ ອັນນີ້ເນາະ ຄັນຖ້າວ່ານາງບຸນບໍ່ສ້າງຄວາມປັ່ນປ່ວນ ຖ້າມີຫຍັງຫັ້ນນະ ສົມມຸດຖ້າມີຫຍັງນະ ໄປເວົ້າກັບພໍ່ກັບແມ່ກໍໄດ້ ບອກພໍ່ແມ່ ເອີຍ ດຽວນີ້ຫັ້ນນາງເມຊິຂາຍດິນແທ້ບໍ່? ຄັນວ່າຂາຍດິນແທ້ຊັ້ນລະແມ່ນຂຶ້ນບ້ານໃດ ເຮັດບົດບັນທຶກກັນຫັ້ນນະ. ບັດນີ້ຄັນຖ້າບໍ່ຂາຍແລ້ວກໍແລ້ວໄປຫັ້ນນະ ໄອ້ລາວພັດບໍ່ຖາມ ແລ້ວກໍຟາດມາຫາບ້ານໂລດ ກໍແມ່ນຢູ່ ກໍບໍ່ໜັກໜາເຫຼືອບ່າຄ່ອຍແຮງດອກ ແຕ່ວ່າມັນຄວາມ ເພາະວ່າພໍ່ຕູ້ບໍ່ໄດ້ກ່ຽວໃດ ພໍ່ຕູ້ ອັນນີ້ເຮົາຊິຕັດບົດເຈົ້າ ເພາະວ່າເຮືອນຫຼັງນັ້ນພໍ່ຕູ້ແມ່ຕູ້ບໍ່ກ່ຽວຂ້ອງ ບໍ່ໄດ້ກ່ຽວ ເພາະວ່າບໍ່ໄດ້ຊື້ໃຫ້ພໍ່ຕູ້ແມ່ຕູ້ ມີແຕ່ນາງເມຄົນດຽວ ນາງເມ ເຂົ້າໃຈ ຄົນທີ່ຈຸດປະສົງ ພໍ່ຕູ້ບໍ່ຈຳເປັນຕ້ອງມາເວົ້າແທນນາງເມ ໂອເຄ? ບໍ່ແມ່ນວ່າເວົ້າແທນອັນນີ້ເນາະ ເຈົ້າເວົ້າແທນ ຂອງວ່ານາງເມລາວພັດ ນີ້ນະ ອັນ ແມ່ ເຈົ້າບໍ່ຕ້ອງຫຍຸ້ງ ພໍ່ຕູ້ ບໍ່ຈົບ ເຈົ້າບໍ່ຕ້ອງຫຍຸ້ງ ເພາະວ່າເລື່ອງນີ້ຫັ້ນນະ ມີແຕ່ອີ່ເມຄົນດຽວ ຂ້ອຍເຮັດໃຫ້ອີ່ເມ ຂ້ອຍບໍ່ໄດ້ເຮັດໃຫ້ເຈົ້າ ໂອເຄ? ແລ້ວເຈົ້າຢ່າໄປເວົ້າໃຫ້ສາວບຸນວ່າ ແຕ່ເລື່ອງນັ້ນຂ້ອຍກໍບໍ່ນັ້ນດອກ ບໍ່ໄດ້ສົນໃຈວ່າຊິຫວັງເອົາເຮືອນເອົາຊານ ບໍ່ຄິດຈັກດີ້ ຂອງເຈົ້າ. ຈົບ ພໍ່ຕູ້. ຂ້ອຍກໍມີຕູບຢູ່ແລ້ວ ຊິມາວຸ່ນວາຍກັບລູກກັບເຕົ້າບໍ່? ເຈົ້າຄ່ອຍຈົບກັນ. ມີແຕ່ໃຫ້ອີ່ແມ່ຫັ້ນມາເຊັນກັບພໍ່ບ້ານຄືຈົບ. ເຈົ້າບໍ່ກ່ຽວຂ້ອງ ບໍ່ໃຫ້ຫຍຸ້ງ ບໍ່ໃຫ້ເວົ້າໃຫ້ສາວບຸນອີກ. ເຈົ້າບໍ່ກ່ຽວ ຂ້ອຍບໍ່ໄດ້ຊື້ໃຫ້ເຈົ້າ ໂອເຄ? ຢ່າເວົ້າໜັກຫຼາຍ ຢ່າເວົ້າໜັກຫຼາຍ FC ເອີຍ. ຂ້ອຍກໍບໍ່ໄດ້ເວົ້າແນວຜິດຫູຜິດຫາ FC ເນາະ ອັນນີ້ເນາະ ຂ້ອຍກໍບໍ່ໄດ້ປະໝາດຢາດຄຸນ. ເພິ່ນບໍ່ຢາກໃຫ້ເວົ້າວ່າເຮົານີ້ມາວຸ່ນວາຍເດ້ ທັງທີ່ເຮົານີ້ ໂອ້ ເດັກນ້ອຍເນາະ ເຮົາເຮັດເຮືອນເຮັດຊານໃຫ້ແລ້ວ ບັດລ່າສຸດວ່າເຮົາມາວຸ່ນວາຍ ມັນຈະຫາຍນະ. ລາວວ່າລາວບໍ່ໄດ້ນ້ອຍໃດ ລາວວ່າລາວ 20 ປີແລ້ວ ລາວວ່າ ລາວບໍ່ໄດ້ນ້ອຍ ລາວວ່າ ຕອນທີ່ ເຈົ້າເຮັດເຮືອນປະມານອາຍຸ 16 ປີບໍ່? ລາວບອກວ່າຕອນທີ່ເຮົາໄປເຮັດໃຫ້ລາວນັ້ນ 17 ປີລະ ຕອນນີ້ເຮົາ 19 ຊິເຂົ້າ 20 ແລ້ວ ເຮົາບໍ່ໄດ້ເດັກນ້ອຍເດີ ລາວວ່າ ລາວເວົ້ານະ ລາວຫັ້ນນະ. ລາວເວົ້າເອງແນວນີ້ ເຮົາບໍ່ຮູ້ດອກວ່າຈັກປີ ເພາະວ່າທີ່ລາວເວົ້າມາທຸກສິ່ງທຸກຢ່າງກໍອາດຊິບໍ່ມີຄວາມຈິງຈັກຢ່າງ ອາດຊິຄືເວົ້າຫັ້ນແຫຼະ. ບໍ່ມີຄວາມຈິງຈັກຢ່າງ. ເຮົາກໍເລີຍວ່າ ເຮົາເສຍໃຈບໍ່ ເຮົາເສຍໃຈທີ່ວ່າໄດ້ເຮັດຫຼັງນີ້ ເຮົາກໍເຮັດມາຢູ່ ແຕ່ວ່າເຮົາກໍບໍ່ເຄີຍພົບເຄີຍພໍ້ຄືກັນ. ພີ່ນ້ອງເອີຍ ຄືທາງຊ່ອງເອື້ອຍສາວບຸນມາ ພີ່ນ້ອງເອີຍ ທີ່ເພິ່ນລົງໄປ ແຕ່ບ່າວຊາຍກໍຊິຂໍອະນຸຍາດເດີ ທາງເອື້ອຍ ຊິເອົາຄລິບທີ່ເອື້ອຍຫັ້ນແຫຼະ ມາຂຶ້ນໃຫ້ທາງ FC ເພິ່ນໄດ້ເຫັນ ພີ່ນ້ອງເອີຍ ໄດ້ເຫັນ ແລ້ວກະໄດ້ເບິ່ງທາງຊ່ອງບ່າວຊາຍ ພີ່ນ້ອງເອີຍ. ໄດ້ເຫັນນິໄສຂອງ ໄດ້ເຫັນນິໄສຂອງນ້ອງເມ ແລ້ວກະນ້ອງ ນ້ອງເມເປັນຜູ້ປະກາດ ໂດຍ ນ້ອງເມ ພີ່ນ້ອງເອີຍ ທີ່ເພິ່ນຜູ້ປະກາດຂາຍ ພີ່ນ້ອງເອີຍ ຂາຍທີ່ດິນ ທີ່ວ່າທາງຜູ້ໃຫຍ່ໃຈບຸນເພິ່ນເຮັດໃຫ້ ແລະເພິ່ນຢາກຂາຍ ພີ່ນ້ອງເອີຍ. ໂທ້ ຄັນຊິເອົາອີກຢ່າງໜຶ່ງກໍຄື ຄົນເນລະຄຸນ ພີ່ນ້ອງເອີຍ ເພິ່ນວ່າ ຄົນເນລະຄຸນ ບໍ່ຮູ້ຈັກທີ່ວ່າເພິ່ນເຮັດໃຫ້ ແລ້ວກະເຮັດເຮືອນໃຫ້ ພີ່ນ້ອງເອີຍ. ແຕ່ບ່າວຊາຍໄດ້ເບິ່ງຄລິບໄປ ກໍຄືເຫັນທີ່ວ່າຕອນທີ່ເພິ່ນລຸກໜີຫັ້ນແຫຼະ ພີ່ນ້ອງເອີຍ. ສີໜ້າພ້ອມ. ໂດຍ ເພິ່ນລຸກໜີ ທັງໆທີ່ຜູ້ໃຫຍ່ເພິ່ນກຳລັງວ່າ ກຳລັງເວົ້າ ພີ່ນ້ອງເອີຍ. ເພາະວ່າຜູ້ໃຫຍ່ເພິ່ນກໍໂທທາງສາຍເລີຍ. ເວລາຜູ້ໃຫຍ່ເພິ່ນເວົ້າ ເພິ່ນຈະຕອບເລີຍ. ໂອ້ ໂທ້ ເບິ່ງແລ້ວກະມຶນແທນ ພີ່ນ້ອງເອີຍ. ຖ້າອັນນັ້ນນະ ຜູ້ຍິງ ພີ່ນ້ອງເອີຍ. ເພາະວ່າທາງເອື້ອຍສາວບຸນມາກໍເປັນຜູ້ຍິງເນາະ. ຖ້າຜູ້ຊາຍນີ້ ໜ້າຈະຕອບກັນນີ້ເຈັບເຕີບ ພີ່ນ້ອງເອີຍ. ເພາະວ່າທາງຜູ້ຍິງຕໍ່ຜູ້ຍິງນີ້ກໍເວົ້າກັນກໍຍັງພໍແຮງແລ້ວ. ທາງເອື້ອຍບຸນມາເພິ່ນກໍວ່າແຮງແລ້ວເນາະ. ໂດຍ. ກໍພໍແຮງແລ້ວ ພີ່ນ້ອງເອີຍ. ກໍຢາກມາຊີ້ແຈງເລື່ອງນີ້ແຫຼະ ພີ່ນ້ອງເອີຍ. ເພາະວ່າມັນສະເທືອນທາງຊ່ອງສາຍບຸນ ພີ່ນ້ອງເອີຍ. ເພາະວ່າ ໂຄງການສາຍບຸນ ໂຄງການສາຍບຸນສະເທືອນໝົດ ພີ່ນ້ອງເອີຍ. ຖ້າໄດ້ເຫັນຄລິບແບບນີ້ແລ້ວ ເພາະວ່າເຮົາກະເຄີຍສ້າງ ທີ່ວ່າຜູ້ໃຫຍ່ເພິ່ນໂອນມາໃຫ້ໄປຊ່ອຍ ໄປສ້າງ ໄປສາ ພີ່ນ້ອງເອີຍ ເພື່ອໃຫ້ທາງນັ້ນຢູ່ດີມີແຮງ ພີ່ນ້ອງເອີຍ. ໄດ້ຢູ່ໄດ້ເຊົາ. ໄດ້ຢູ່ໄດ້ເຊົາ ຫຼືວ່າໄດ້ນອນຫຼັບຝັນດີ. ແຕ່ມາເຫັນຄລິບນີ້ກະທາງຜູ້ໃຫຍ່ເພິ່ນກະ ໂອ້ ເໜື່ອຍໜ່າຍເລີຍ ພີ່ນ້ອງເອີຍ. ໃນການທີ່ວ່າຊ່ວຍເຫຼືອໄປແລ້ວ ເພິ່ນບໍ່ຮູ້ບຸນຄຸນ. ປາໂທ້ ບ່າວຊາຍກະອົດໃຈບໍ່ໄຫວ ພີ່ນ້ອງເອີຍ ກະຢາກມາເວົ້າໃຫ້ FC ໄດ້ຟັງຄືກັນ ພີ່ນ້ອງເອີຍ. ຄັນແຂ້ວບໍ່? ຄັນຊິເວົ້າຄົນດຽວບໍ່ອັດຄລິບກະ FC ກະໜ້າຈະບໍ່ຮູ້ ພີ່ນ້ອງເອີຍ. ໂທ້ ແຕ່ວ່າເຮົາກະຂໍອະນຸຍາດທາງເອື້ອຍສາວບຸນມາເດີ ພີ່ນ້ອງເດີ. ເພາະວ່າເຮົາຊິເອົາຄລິບທາງເອື້ອຍແຫຼະຂຶ້ນເບິ່ງເລີຍ. ເພາະວ່າຊາຍກະເບິ່ງຄລິບທາງເອື້ອຍເລີຍ ພີ່ນ້ອງເອີຍ. ກໍຄືເພາະວ່າຜູ້ໃຫຍ່ເພິ່ນກະໄດ້ໂທທາງສາຍເລີຍ ພີ່ນ້ອງເອີຍ. ແຕ່ເຫັນໄປແລ້ວ ໂອ້ ໂທສາຍດ່ວນ. ເຫັນໄປແລ້ວຜູ້ໃຫຍ່ກະມຶນແທນ ທາງບ່າວຊາຍກະມຶນຄືກັນ ພີ່ນ້ອງເອີຍ ເຫັນຄົນແບບນີ້ ເນລະຄຸນ. ຈັກຊິເວົ້າແນວໃດ ແຮງບ່າວຊາຍກະເປັນສາຍບຸນ ກະຊິດ່າຊິຫຍັງກະບໍ່ເປັນ. ຕົວນີ້ເຮົາບໍ່ໄດ້ອອກມາດ່າ ຫຼືວ່າອອກມາອີ່ຫຍັງ ອອກມາຊີ້ແຈງຄຳຄິດເຫັນ ວ່າມັນຄວນບໍ່ ຫຼືບໍ່ຄວນຫັ້ນນະ. ກະຄືບໍ່ໄດ້ອອກມາດ່າທັງນ້ອງເມ ແລ້ວກະທັງພໍ່ທັງຜູ້ໃຫຍ່ ພີ່ນ້ອງເອີຍ ບໍ່ໄດ້ອອກມາດ່າຫຍັງ ອອກມາຊີ້ແຈງ ບໍ່ຢາກໃຫ້ມີໃນ ບໍ່ຢາກໃຫ້ມີໃນທີມງານລາວໃຕ້ ແລ້ວກະບໍ່ຢາກໃຫ້ມີອີກຕໍ່ໆໄປ ພີ່ນ້ອງເອີຍ. ບໍ່ວ່າຈະເປັນພາກກາງ ພາກເໜືອ ກໍບໍ່ຢາກໃຫ້ມີ ບໍ່ຢາກໃຫ້ເຫັນ ພີ່ນ້ອງເອີຍ. ເພາະວ່າໃຫ້ເປັນຜູ້ຍິງຄົນນີ້ຄົນດຽວຊະ ພີ່ນ້ອງເອີຍ. ບໍ່ຢາກໃຫ້ມີເລີຍ ໃຫ້ເປັນຜູ້ຍິງຄົນນີ້ຄົນດຽວພໍ. ຄືວ່າແຫຼະ ພີ່ນ້ອງເອີຍ ຖ້າ FC ໄດ້ເຫັນນີ້ ໜ້າຈະມຶນ ກັດແຂ້ວ ໜ້າຈະມຶນແທນ ພີ່ນ້ອງເອີຍ. ແຕ່ບ່າວຊາຍເບິ່ງນີ້ກໍຍັງອົດບໍ່ໄດ້ແຫຼະ ພີ່ນ້ອງເອີຍ. ແຕ່ວ່າເຮັດບໍ່ໄດ້ດອກ ພີ່ນ້ອງເອີຍ ຖ້າຊິໄປຕີໄປຫຍັງເພິ່ນນີ້ບໍ່ໄດ້ແຫຼະ. ກໍຄືຖ້າເພິ່ນຢາກຂາຍກໍແມ່ນຂາຍບໍ່ໄດ້ແຫຼະ ພີ່ນ້ອງເອີຍ. ເພາະວ່າທາງທີມງານເຮົານີ້ກໍຄືເຫັນທາງເອື້ອຍບຸນມາເພິ່ນນີ້ວ່າລົງບັນທຶກສັນຍາ ແບບວ່າໃຫ້ຖືກຕ້ອງເລີຍ ພີ່ນ້ອງເອີຍ ບໍ່ໃຫ້ຂາຍ. FC ກໍຄອມເມັນ ບໍ່ໃຫ້ຂາຍ ພີ່ນ້ອງເອີຍ ຄືວ່າຍຶດຄືນເນາະ. ຖ້າສົມມຸດວ່າເພິ່ນບໍ່ຢາກຢູ່ ກໍໃຫ້ເພິ່ນໜີ ເພາະວ່າທາງດິນນະເປັນດິນຂອງຜູ້ໃຫຍ່ ເພິ່ນຊື້ໃຫ້ແລ້ວ ຊື້ໃຫ້ແລ້ວ ມີຄລິບ ມີຫຼັກຖານຄົບຊຸດ ພີ່ນ້ອງເອີຍ. ຖືວ່າທາງເອື້ອຍສາວເມນີ້ແມ່ນບໍ່ມີສິດເລີຍ ທີ່ວ່າຈະຍຶດບ້ານຄືນ.